ສະບາຍດີ, ຂ້າພະເຈົ້າ ຄຳກາ English ສະກິດໃຈ. ສະບາຍດີ, ມື້ນີ້ ຄຳກາ English ສະກິດໃຈ ຈະມາສອນກ່ຽວກັບ parts of speech ຊຶ່ງແປວ່າ ພາກສ່ວນຂອງຄຳເວົ້າ ຫຼືວ່າຊະນິດຂອງຄຳເວົ້າ. ຄຳເວົ້າໃນພາສາອັງກິດທຸກຄຳ, ບໍ່ວ່າເຮົາຈະເວົ້າ, ຈະຂຽນ, ຈະຟັງ ຫຼືວ່າເຮົາຈະແປ, ຊຶ່ງມັນ ພາກສ່ວນໂຕນີ້ ຊຶ່ງມັນເປັນສ່ວນໃດສ່ວນໜຶ່ງຂອງ part of speech ຫຼືວ່າພາກສ່ວນຂອງຄຳເວົ້າ, ຊຶ່ງວ່າເຮົາຈະບໍ່ສາມາດຂ້າມມັນໄປໄດ້ຢ່າງເດັດຂາດ. ແລະ part of speech ນີ້ແບ່ງອອກເປັນປະມານແປດຊະນິດ. ໂອເຄ, ແປດຊະນິດ. ໂຕທີໜຶ່ງແມ່ນ noun ຫຼືວ່າຄຳນາມ. ສອງແມ່ນ pronoun, pronoun ແມ່ນຄຳແທນນາມ. ແລ້ວໂຕທີສາມແມ່ນ verb ຄຳກຳມະ ຫຼືວ່າຄຳກິລິຍາ. ແລະ ໂຕທີສີ່ແມ່ນ adverb, adverb ແມ່ນຄຳກິລິຍາວິເສດ. ແລະ ໂຕທີຫ້າແມ່ນ adjective, adjective ແປວ່າຄຳຄຸນນາມ. ແລະ ໂຕທີຫົກແມ່ນ ຂໍ້ທີຫົກແມ່ນ preposition ໂອເຄ, preposition ແມ່ນຄຳເຊື່ອມ, ຄຳເຊື່ອມ. ແລະ ໂຕທີເຈັດແມ່ນ conjunction ໂອເຄ, conjunction ແມ່ນຄຳເຊື່ອມຕໍ່ ຫຼືວ່າຄຳສັນຖານ ໂອເຄ, ຄຳສັນຖານ. ແລະ ໂຕສຸດທ້າຍແມ່ນໂຕທີແປດ ແມ່ນ interjection ແມ່ນຄຳອຸທານ. ແຕ່ວ່າມື້ນີ້ເຮົາຈະມາຮຽນຄຳນາມກ່ອນ ຫຼືວ່າ noun ຊຶ່ງຄຳນາມນີ້ເຮົາໃຊ້ເອີ່ຍຊື່ຄົນ, ຊື່ສັດ, ວັດຖຸ, ສິ່ງຂອງ ຫຼືວ່າຄຸນສົມບັດ ຫຼືວ່າຄວາມຄິດ ຫຼືວ່າຄຸນສົມບັດ ຫຼືວ່າຄຸນຄ່າຂອງສິ່ງຕ່າງໆ. ບາດນີ້ຄຳວ່າຄົນ, ຄຳວ່າຄົນແມ່ນ people, people ນີ້ເຮົາຈະເອີ່ຍເຖິງຊື່ຄົນກໍໄດ້. ຕົວຢ່າງຄຳວ່າ ຂ້າພະເຈົ້າເນາະ ຄຳກາ ໂອເຄ ຄຳກາ. ຜູ້ອື່ນກໍໄດ້ຄືກັນ, ຕົວຢ່າງຄຳວ່າ David, Jennifer, John ຕົວຢ່າງ David ໂອເຄ ປະມານນີ້ ຫຼືວ່າ Peter ໂອເຄ. ແລ້ວຕົວທີສອງແມ່ນ animals, animal ແມ່ນສັດ. ຕົວຢ່າງຄຳວ່າ cat, cat ຕົວແມວ ໂອເຄ cat. ຕົວຢ່າງຄຳວ່າ dog, dog ຫຼືວ່າ fish ຕົວປາ ໂອເຄ fish. ແລ້ວກໍ elephant ໂອເຄ elephant ປະມານນີ້. ແລ້ວຕົວທີສາມແມ່ນກ່ຽວກັບ things, things ແປວ່າສິ່ງຂອງ. things ຕົວນີ້ຕົວຢ່າງສິ່ງຂອງ ເອີ່ຍໃສ່ຊື່ຂອງ ສິ່ງຂອງ ຫຼືວ່າຄຳນາມ ຫຼືວ່າສິ່ງຂອງນີ້ປະມານ ຊຶ່ງແມ່ນຕົວຢ່າງຄຳວ່າ big pen, pen ສໍ pencil, pencil ແລ້ວກະ computer, computer ໂອເຄ computer ປະມານນີ້. ແລະຕໍ່ໄປແມ່ນ places, places ສະຖານທີ່, places ແປວ່າ places ບໍ່ວ່າຈະເປັນ house ເຮືອນ, town ຕົວເມືອງ ຕົວຢ່າງ ຫຼືວ່າ town ໂອເຄ town ຫຼືວ່າຈະເປັນ office, school ຫຼືວ່າ restaurant ໂອເຄ ປະມານນີ້. ແລະສຸດທ້າຍແມ່ນ idea, idea, idea ນີ້ຈະເປັນຄຸນສົມບັດ ຫຼືວ່າຄວາມຄິດ ຫຼືວ່າຄຸນຄ່າຂອງຄົນ. ຕົວຢ່າງຄຳວ່າ kindness, kindness ແປວ່າຄວາມດີ ຕົວຢ່າງ kindness ແລ້ວກະ wisdom, wisdom ໂອເຄ wisdom ແລ້ວກະ goodness, goodness ປະມານນີ້. ສຳລັບວິດີໂອມື້ນີ້ກະຂໍຈົບລົງພຽງເທົ່ານີ້ເນາະ. ຢ່າລືມກົດຕິດຕາມວິດີໂອຕໍ່ໄປຄື pronoun. ບາຍບາຍ.